ຍັງໃຊ້ງານໄດ້ຫຼືບໍ່ນີ້? ສູດຫຍັງນີ້? ສູດຫຍັງນີ້? ນີ້ກໍດອກໜຶ່ງນີ້ ໄມ້ອັດຂີ້ເລື່ອຍ. ໂອ້ ມີແຫຼມພ້ອມໄດ໋ນີ້ເດ້. ຕັ້ງຄາມ ເອົາ ເປືອກໄມ້ຕົ້ນໃຫຍ່ ອາຍຸການໃຊ້ງານນີ້ ສາລີເຊື່ອວ່າໜ້າຈະຫຼາຍ. ກຳລັງເດີນທາງເຂົ້າສູ່ໝູ່ບ້ານອີກຈຸດໜຶ່ງທາງໜ້ານະ. ດຽວເກັບພາບ ແລະ ຊົມບັນຍາກາດໃນໝູ່ບ້ານພີ່ນ້ອງ. ນີ້ຄືໝູ່ບ້ານຊົນເຜົ່າບຣູອີກຈຸດໜຶ່ງ. ຮູ້ສຶກວ່າເປັນບ້ານບໍ່ຄ່ອຍໃຫຍ່ເດ້ ແຕ່ຈະມີຄວາມສວຍງາມເປັນທຳມະຊາດເລີຍ ກໍຄືທາງຫຼັງມັນຈະເປັນພູ ອ້ອມຮອບດ້ວຍພູ ຢູ່ໃຈກາງໝູ່ບ້ານເລີຍ. ດຽວຊົມໃນໝູ່ບ້ານນີ້ແຫຼະ ບັນຍາກາດນີ້. ເວລາຕອນນີ້ຢູ່ໃນ 10 ໂມງເດ້ ທີ່ສາລີຖ່າຍນີ້. ກິດຈະກຳຕ່າງໆ ໜ້າຈະບໍ່ຄ່ອຍເກີດຂຶ້ນນະ ເນື່ອງຈາກວ່າເພິ່ນໄປວຽກຕ່າງໆນະ ຊ່ວງນີ້. ໜ້າຈະເປັນຊ່ວງຄ່ຳພຸ້ນແຫຼະພີ່ນ້ອງ. ຊ່ວງຄ່ຳໆ ມືດໆ ພຸ້ນແຫຼະ ຈັ່ງຊິມີຜູ້ຄົນເຂົ້າມາໃນໝູ່ບ້ານຕ່າງໆ ເລີ່ມເຮັດວຽກຕ່າງໆເລີຍ. ເຂົ້າມາໝູ່ບ້ານເຂດຊົນນະບົດຊ່ວງນີ້ນີ້ ເລີ່ມເຫັນເຂົາຕາກອັນນີ້ເດ້ ເຂົາເອີ້ນວ່າຕອກທີ່ເຂົາກຽມມັດເຂົ້າ. ຊ່ວງນີ້ວຽກຫຼັກໆເລີຍ ເພິ່ນໄປກ່ຽວເຂົ້ານາເຂົ້າໄຮ່ຕ່າງໆ ບາງຈຸດບາງບ່ອນໄປຮູດເຂົ້າເດ້. ນີ້ແຫຼະທີ່ເພິ່ນຕາກໄວ້ແບບນີ້ ຂັ້ນຕອນຕໍ່ໄປເພິ່ນຈະເອົາໄປມັດເຂົ້າ ໃນເຂດຊົນນະບົດນີ້. ອັນນີ້ນ້ອງໆເພິ່ນຫຼິ້ນນະ ຈຸດນີ້. ນີ້ແຫຼະ ໝູ່ບ້ານງຽບສະຫງົບເດ້ ໝູ່ບ້ານນີ້ ເປັນໝູ່ບ້ານໜຶ່ງທີ່ວ່າມີໄຟຟ້າຢູ່ພີ່ນ້ອງເນາະ. ຕົວນີ້ ຄັນຮອດຍາມລະດູແລ້ວ ເພິ່ນຈະເອົາໄປໃຊ້ງານນີ້ ໄຖນາຕ່າງໆນີ້. ນີ້ລະດູນີ້ນີ້ ເພິ່ນບໍ່ໄດ້ໃຊ້ງານນະ ເພິ່ນກໍເອົາໄວ້ໃນລັກສະນະນີ້ລະ. ເຂດນີ້ສ່ວນຫຼາຍເຂົາເຮັດໄຮ່ເຮັດນາເດ້ ແລ້ວຕົວນີ້ເພິ່ນຈະເອົາໄປໄຖນາ. ເອົາ ນີ້ແຫຼະລົດໄຖນາ ເພິ່ນນິຍົມເອົາໄປໃຊ້ຕ່າງໆ. ເຂດບ້ານສາລີນີ້ ຫຼືວ່າເຂດນີ້ນະ ເຂົານິຍົມເອີ້ນວ່າລົດໄຖນານະ. ບາງບ່ອນບາງຈຸດກໍຈະເອີ້ນອີກແບບໜຶ່ງ ສຳລັບລົດເຄື່ອງຄູໂບຕາໃນແບບນີ້ນະ. ເພິ່ນນິຍົມເອົາໄປໃຊ້ງານຕ່າງໆນີ້. ບັນຍາກາດໃນໝູ່ບ້ານພີ່ນ້ອງ ຊ່ວງເວລາທ່ຽງໆນະ 10 11 ໂມງນີ້ລະ ແຕ່ວ່າແດດ. ສາລີຜ່ານມາທາງນີ້ນີ້ ພາ FC ມາຊົມອັນນີ້ນະ. ອັນນີ້ຄືເຂົາເອີ້ນວ່າເຂົ້ານານະທຸກຄົນນະ. ນາທີ່ຊາວບ້ານໃນເຂດບ້ານສາລີນີ້ ສ່ວນຫຼາຍເຂົານິຍົມເຮັດນະ ນາທີ່ເພິ່ນເຮັດນະແບບນີ້ເດ້. ນາຈະບໍ່ກວ້າງ ຈະຢູ່ແຄມບໍລິເວນປ່ານີ້ ກໍຈະມີໄຮ່ສອງໄຮ່ ແລ້ວແຕ່ຄອບຄົວ ແລ້ວແຕ່ສະຖານທີ່ກວ້າງ ແຕ່ເພິ່ນນິຍົມເຮັດນາກັນແບບນີ້. ນີ້ຄືນາປີ ແລະ ເຂົ້າທີ່ກຳລັງຕັ້ງທ້ອງ ແລະ ເລີ່ມສຸກແດງແບບນີ້. ຂັ້ນຕອນໃນຊ່ວງນີ້ ລະດູນີ້ ໃນເດືອນນີ້ນະ ເດືອນ 10 ນີ້ ທີ່ ສປປ ລາວ ຈະເຂົ້າເດືອນ 11 ນີ້. ນີ້ເດ້ ເຂົ້ານາ ທຸກຄົນເນາະ ນີ້ຄືເຂົ້ານາຝັ່ງລາວ ແລະ ນາປີ ໃນລະດູນີ້ ຊ່ວງນີ້ຈະພົບເຈີໃນເຂດຊົນນະບົດຕ່າງໆ ໂດຍສະເພາະຊົນເຜົ່າບຣູນີ້ ຄ່ອນຂ້າງເພິ່ນມີເຂົ້າສຸກແບບນີ້ນີ້ ຄ່ອນຂ້າງຫຼາຍຕໍ່ຫຼາຍໝູ່ບ້ານນະ. ບາດນີ້ນີ້ແຫຼະ ອ້ອມຮອບດ້ວຍພູຜາ ໃນເສັ້ນທາງສາລີກຳລັງຊິມຸ່ງໜ້າເຂົ້າໄປອີກໜຶ່ງໝູ່ບ້ານນະ ກຳລັງຈະມຸ່ງໜ້າເຂົ້າໄປອີກໜຶ່ງໝູ່ບ້ານຂ້າງໜ້ານີ້ລະ. ຈອດມໍເຕີໄຊ ມື້ນີ້ກໍເດີນທາງຄົນດຽວພີ່ນ້ອງ ເດີນທາງເຂົ້າໝູ່ບ້ານນີ້ແຫຼະ ທາງນີ້ລະ ບ້ານນ້ອຍໆ ອີກໜຶ່ງໝູ່ບ້ານທາງໜ້າ ກາຍໄປຈາກເມື່ອກີ້. ໂອ້ ທາງພຸ້ນບໍ່? ໂອ້ ເມືອບ້ານໃດນີ້? ໂນນສູງ ໂນນສູງພຸ້ນ. ໄກວ່າແຕ່ນີ້ ບໍ່ຮອດ 20 ຫຼັກບໍ່? ເອີ ກວ່າ ກວ່າ. ໂອ້ ເອົາ ເດີນທາງປອດໄພ. ໄປໃສນີ້? ໄປພຸ້ນຄືກັນ ບ້ານພຸ້ນ ຂ້າງໃນພຸ້ນລະ. ມາຫຍັງອັນນີ້ ມາຫຍັງ? ອັນນີ້ ອັນນີ້ລີນ ລີນ. ໂອ້ ມາແຕ່ຊື້ເຄື່ອງລົດເນາະ. ເອົາ ໂອເຄ ໂອເຄ ເດີນທາງປອດໄພ. ໂອ້ຍ ເພິ່ນບາດນີ້ ເອົາ ຂໍອາຍເພິ່ນລະຫວ່າງທາງນີ້ ເມືອບ້ານໂນນສູງວ່າລະ. ຈາກຈຸດນີ້ໄປຫາພຸ້ນນະ ເກືອບໆ 20 ກິໂລ 20 ກິໂລພຸ້ນລະ. ສາລີກໍເກັບພາບບັນຍາກາດການເດີນທາງໄປພ້ອມ. ນີ້ເດ້ທາງນີ້ ຄ້າຍກັບເຮືອນຊົງຜູ້ໄທນີ້ນະ. ເຄີຍຖ່າຍຄລິບກ່ຽວກັບງານແຕ່ງງານກິນດອງນີ້ລະນີ້. ເຂົ້າມາໃນໝູ່ບ້ານນີ້ຈະເຫັນອັນນີ້ນະພີ່ນ້ອງ ນີ້ນະ ເພິ່ນຕຳຜ້າຕຳສິ້ນນີ້ ຕຳແພນະ ເຂົາເອີ້ນວ່າຕຳແພນີ້. ນີ້ເດ້ ນີ້ເດ້ ເພິ່ນຕຳຢູ່ ເຈົ້າຂອງເພິ່ນບໍ່ຢູ່ນີ້. ນີ້ ມາເບິ່ງນຳກັນພີ່ນ້ອງ ເຂົາເອີ້ນວ່າແພນະ. ຄົນລາວ ລາວເທິງ ຫຼືວ່າຄົນຊົນເຜົ່າຕ່າງໆ ເຂົາກໍນິຍົມເຮັດໂຕນີ້ ຫຼືວ່າເຮັດໃຊ້ເອງນະ. ສ່ວນຫຼາຍເຂົາເຮັດໃຊ້ເອງ ບາງບ່ອນເພິ່ນກໍຂາຍ ຈະອອກແນວສີຂາວປະສົມດຳນີ້ ເຂົາເອີ້ນວ່າແພ. ໂຕນີ້ສາມາດເອົາໄປເຊັດມືເຊັດປຽກໄດ້ ກໍຄືໃຊ້ງານໃນຍາມທີ່ເພິ່ນຕ້ອງການ ແລະ ຈຳເປັນຕ່າງໆ. ສ່ວນຫຼາຍຜູ້ຍິງຈະນິຍົມເຮັດໂຕນີ້ນະ. ອັນນີ້ເຂົາເອີ້ນວ່າກີ້ ໂຕນີ້ ກີ້. ຫຼາຍໆຢ່າງນະ ເຄື່ອງຂອງດັ້ງເດີມ. ອັນນີ້ກໍໜ້າຈະເປັນຄອກໄກ່ໂຕນີ້ ຄອກໄກ່. ຝັ່ງນີ້ອີ່ຫຍັງເນາະບາດນີ້ ເຄື່ອງສຽງ. ໂອ້ ຍີ່ຫໍ້ໃດບາດນີ້ ເຄື່ອງສຽງເພິ່ນນີ້. ໂອ້ຍ ດອກຍິນລຸນໄດ້ບາດນີ້ ໝຸ່ນມາເລີຍ. ຍັງໃຊ້ງານໄດ້ຫຼືບໍ່ນີ້? ສູດຫຍັງນີ້ ສູດຫຍັງນີ້? ເປັນໄມ້ທຳມະຊາດບໍ່? ນີ້ກໍດອກໜຶ່ງນີ້ ໄມ້ອັດຂີ້ເລື່ອຍ. ໂອ້ ມີແຫຼມພ້ອມໄດ໋ນີ້ເດ້. ເພິ່ນບໍ່ໄດ້ໃຊ້ງານເລີຍຕາມເບິ່ງນີ້. ມີເຄື່ອງສຽງ ຖືວ່າມີໄຟຟ້າຢູ່ໃນບ້ານນີ້. ເພິ່ນໜ້າຈະເປີດໃນຍາມທີ່ເພິ່ນຕ້ອງການໃຊ້ນະ ເປີດຟັງຕ່າງໆນີ້ແຫຼະນີ້. ຜູ້ເຈົ້າຂອງເພິ່ນຢູ່ຝັ່ງນີ້. ເຮືອນຫຼັງນີ້ກໍຊົງແບບ ຊົງດັ້ງເດີມເດ້ນີ້. ທາງນີ້ກໍເປັນເຮືອນຄົວ ທາງນີ້ກໍເປັນເຮືອນໃຫຍ່ ບ່ອນນອນ ບ່ອນຢູ່ອາໄສ. ຝັ່ງນີ້ກໍເຮືອນໄຟ ເຮືອນຄົວ ເຮັດຢູ່ເຮັດກິນຕ່າງໆ ທຳມາຫາກິນ ສຳລັບຝັ່ງເຮືອນຄົວນີ້. ພາກັນເຮັດກິນອາຫານແດ່. ນີ້ ໄປທາງໃດບາດນີ້? ໄປມັດຫຍັງນີ້? ເຄີຍຖ່າຍງານແຕ່ງນະ ຊຸດກ່ອນໃນເຮືອນອ້າຍເພິ່ນ. ຍ່າງຫຳນ້ອຍ ຈີ່ແມງ ແມງຄາມ ຈີ່ແມງຄາມ. ໂອ້ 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 ທາງນີ້ອີກນີ້ ມາອວຍກອງຝັ່ງນີ້. ຮູ້ສຶກວ່າໂຕນີ້ນີ້ເປັນເຫຼັກເກົ່າແກ່ດັ້ງເດີມອີກຈຸດໜຶ່ງນະ ຈະພົບເຈີໃນໝູ່ບ້ານນະ. ເພິ່ນບໍ່ໄດ້ໃຊ້ງານນະ ເພິ່ນເອົາມາອ້ອມຂ້າງໃນນີ້ ເພິ່ນຂັງແບ້ ຫຼືວ່າຄອກແບ້ ບ່ອນແບ້ນອນອາໄສເຮືອນແບ້ຢູ່. ໂຕນີ້ນີ້ເຫຼັກ ເຂົາເອີ້ນງ່າຍໆວ່າ ພາສາບ້ານເຮົາວ່າກະພຸຍ ກະພຸຍ. ມັນຈະມີເສດທີ່ເພິ່ນ ໜ້າຈະເພິ່ນເອົາໄປຕັດ ແລ້ວເພິ່ນມາເຮັດແບບນີ້ນະ. ເມື່ອກ່ອນສົມບູນແບບອີກແບບໜຶ່ງ ຈະອອກແນວກົມໆ ກໍຄືຖັງນ້ຳມັນຕ່າງໆນະ ທີ່ເພິ່ນໃສ່ນ້ຳມັນມາແຕ່ຍຸກກ່ອນ ກໍຄືຫຼັງສົງຄາມມາແລ້ວ ເພິ່ນເອົາມາເຮັດມາດັດແປງນີ້ລະ. ອັນນີ້ເພິ່ນເປັນເຫຼັກເກົ່າແກ່ດັ້ງເດີມອີກຈຸດໜຶ່ງ ທີ່ເພິ່ນຍັງຮັກສາໄວ້. ອັນນີ້ຄືເລົ້າເຂົ້ານະ ສະຖານທີ່ເກັບເຂົ້າຂອງເພິ່ນ. ສອງຫຼັງນີ້ແມ່ນໝົດນະ ຕົວນັ້ນຫຼັງນ້ອຍ ອັນນີ້ຫຼັງໃຫຍ່. ທາງນັ້ນກໍເປັນເຮືອນຄົວ ອັນນັ້ນກໍເຮືອນ. ຈຸດນີ້ນີ້ເຄີຍຖ່າຍງານແຕ່ງເມື່ອປີກ່ອນ ສາລີຢ້ຳອີກຄັ້ງໜຶ່ງ ເຄີຍຖ່າຍງານແຕ່ງຢູ່ ສຳລັບຈຸດນີ້. ບ້ານນ້ອຍໆ ທຸກຄົນ ໄດ້ເກັບພາບບັນຍາກາດນີ້ແຫຼະ. ດຽວໄປທາງໃດບາດນີ້? ຮອດສະພານຂົວນະພີ່ນ້ອງ ສາລີກຳລັງຂ້າມ. ເອົາ ໄປທາງໃດບາດນີ້? ໂອ້ ເອົາ ລົດອີຕອກອີແຕນຕາມຫຼັງອ້າຍເພິ່ນໄປບາດນີ້ ສາລີກະ ອີກໜຶ່ງໝູ່ບ້ານຢູ່ຂ້າງໜ້ານີ້ ບ້ານໃກ້ຄຽງກັນເດ້ ເປັນບ້ານໃຫຍ່. ໄປບາດນີ້ ໂອ້ຍ ທາງບາດນີ້ ເອົາ ອະນຸຍາດຂັບລົດກ່ອນ ຂໍເພິ່ນລະຫວ່າງທາງບາດນີ້ ໄປ ໄປ ໄປ. ໂອ້ ລົດແກ່ລົດເລີຍ ເພິ່ນຊິເມືອບ້ານຄືກັນ. ເຂົ້າມາອີກໜຶ່ງໝູ່ບ້ານບາດນີ້ ບ້ານນີ້ກໍເປັນບ້ານນ້ອຍໆ ອີກຈຸດໜຶ່ງນະ. ເປັນຊ່ວງລະດູທີ່ນາເພິ່ນຈະໄປຮູດເຂົ້າອອກສວນຕ່າງໆ ນີ້ແຫຼະນີ້ ເປັນໝູ່ບ້ານໃນຈຸດນີ້. ມີຄວາມເປັນທຳມະຊາດນະ ອ້ອມຮອບດ້ວຍພູເຂົາ ທາງນັ້ນກໍເປັນພູ ນີ້ແຫຼະ ນີ້ເຂົ້າມາແຕ່ລະຈຸດ ຊ່ວງນີ້ເຫັນແຕ່ແບບນີ້ລະ ຈັດຕອກ ເຂົາເອີ້ນວ່າເຂົ້າກຽມ ທີ່ຈະມັດເຂົ້າ ຍາມທີ່ຈຳເປັນເພິ່ນກໍເອົາໄປໃສ່ໄປມັດເຂົ້າ ກໍພົບເຈີໃນເຂດນີ້ລະນີ້ ຊິພາກັນໄປໂຮງຮຽນນະ ເວລາທ່ຽງແລ້ວ ຕອນນີ້ 11 ໂມງເດ້ ເອົາ ໄປກ່ອນເດີ ນັກຮຽນໃນໝູ່ບ້ານນີ້ ຢອກນ້ອງເພິ່ນ ມາຢູ່ຈຸດນີ້ ບາດນີ້ນ້ອງໆຫຼາຍຄົນເລີຍນີ້ ເຂົາກຳລັງຫຼິ້ນອັນນີ້ນະ ເຂົາເອີ້ນວ່າຫຼິ້ນບີນະ ກິດຈະກຳໃນຍາມທ່ຽງໆ ເພິ່ນເລີກໂຮງຮຽນນີ້ ພາກັນຫຼິ້ນແນວນີ້ ເອົາ ອັນນີ້ນີ້ ເອົາ ເດັກນ້ອຍໃນໝູ່ບ້ານ ອັນນີ້ກໍເຕັມນີ້ ຜູ້ສາວທາງນີ້ ອ້າໂທ້ ບາດນີ້ຜູ້ ງາມອີ່ຫຼີ ງາມອີ່ຫຼີບໍ່? ພາຍຖົງໄປໂຮງຮຽນນະ ໂອ້ຍ ກຸ່ມນັ້ນໄດ້ຫຍັງນະ ມາຫຍັງເລີຍ ໂອ້ ໄດ້ຢູ່ນະ ມາ ອາຈານມານຳ ມະຂາມ ອັນນີ້ກໍແມ່ນບໍ່ລະ? ເອົາ ໄດ້ບາດນີ້ ແຍ່ງກັນລະ ເອົາ ຜິດກັນລະບາດນີ້ ໂອ້ຍ ໜ້າຈະແມ່ນຜູ້ສາວເຂົາແຫຼະນີ້ ສາວຜູ້ບ່າວພີ່ນ້ອງ ນີ້ມາເບິ່ງທາງນີ້ກ່ອນ ເຂົ້າມາໃນໝູ່ບ້ານນີ້ລະນີ້ ເຮືອນຊົງອີກຈຸດໜຶ່ງດັ້ງເດີມເດ້ ນີ້ກະ ມາເບິ່ງບ່ອນເພິ່ນປູກຜັກນີ້ ຮູ້ສຶກວ່າແປກດີນະ ເພິ່ນເອົາໂຕນີ້ ເອົາຢາງນອກລົດເກົ່ານີ້ ເພິ່ນເອົາມາຕັດ ແລ້ວເພິ່ນຈະເອົາມາໃສ່ນີ້ ພວກອັນນີ້ ປຸຍ ພວກອີ່ຫຍັງນີ້ ນີ້ ຂີ້ແບ້ ຂີ້ງົວ ຂີ້ຄວາຍນະ ເພິ່ນເອົາມາປູກຜັກບົວຫົວຫອມແບບນີ້ນະ ສາມາດເອົາໄວ້ກິນໄວ້ໃຊ້ໃນຍາມທີ່ເພິ່ນຕ້ອງການນະ ສາມາດໃຊ້ງານໄດ້ຢູ່ ນີ້ກໍພວກຕົ້ນໄມ້ ລຳຍອກລຳໄຍຫຍັງຕ່າງໆ ອັນນີ້ກໍຕົ້ນມະກອກນະ ເພິ່ນປູກໃນເຮືອນເພິ່ນນີ້ ໂອ້ ຍອດສະບາຍເລີຍ ກິນເລີຍນະ ເພິ່ນປູກໄວ້ຕົ້ນມະກອກ ບ່ອນປູກຜັກ ອັນນີ້ກໍແມ່ນໝົດເດ້ນີ້ ເພິ່ນເຮັດນີ້ ສວຍງາມ ບາດນີ້ເຂົ້າມາ ນ້ອງໆຫຼາຍຄົນເລີຍ ອັນນີ້ກໍຈຸດໜຶ່ງ ບາດນີ້ ອັນນີ້ບໍ່ແມ່ນເຮືອນນະທຸກຄົນ ນີ້ຄືເຂົາເອີ້ນວ່າເລົ້າເຂົ້າ ທາງອື່ນກໍຈະເອີ້ນອີກແບບໜຶ່ງ ສາລີບໍ່ແນ່ໃຈຄືກັນນະ ແຕ່ວ່ານີ້ຄືເລົ້າເຂົ້າ ແລະ ສະຖານທີ່ທີ່ເພິ່ນເອົາເຂົ້າຕ່າງໆ ທີ່ມາຈາກໄຮ່ຈາກສວນ ແລ້ວເພິ່ນເອົາມາໄວ້ນີ້ ໂດຍສະເພາະເຂົາເອີ້ນວ່າເຂົ້າເປືອກ ອອກເປັນເມັດໆນະ ນີ້ໆ ຮູ້ສຶກວ່າຄວາມແປກຂອງເພິ່ນນີ້ ສັງເກດວ່າເພິ່ນເຮັດນີ້ນະ ຄັນເລົ້າເຂົ້າເພິ່ນຈະເຮັດແບບນີ້ເດ້ ເສົານີ້ເສົາກົມ ຄືຍັງເປັນຄືກົມແບບນີ້ໝົດນະ ຍັງຢູ່ໃນບູຮານດັ້ງເດີມທີ່ ວິທີທີ່ເພິ່ນອອກແບບນີ້ກໍຄື ເພິ່ນໜ້າຈະສ້າງຫຼາຍປີແລ້ວລະນີ້ ໄມ້ໂຕນີ້ເປັນໄມ້ແກ່ນເນື້ອດີ ໜ້າຈະເປັນໄມ້ແດງນະ ຕາມເບິ່ງນີ້ ແຕ່ວ່າຝານີ້ຮູ້ສຶກວ່າບໍ່ແມ່ນອັນໄມ້ແບບແປ້ນເດ້ ເປັນເປືອກໄມ້ ຝາອັນເພິ່ນອ້ອມມານີ້ນະ ເປັນເປືອກໄມ້ ໄມ້ໃຫຍ່ ຫຼືວ່າໄມ້ຕົ້ນໃຫຍ່ເນາະ ເພິ່ນຖາກເອົາເປືອກ ແລ້ວເພິ່ນເອົາມາປູແບບນີ້ເດ້ ສັງເກດໂຕນີ້ນີ້ ເພິ່ນຈະເອົາຜ້າເອົາຂວັນມາຖາກໄດ້ນີ້ເດ້ ເພື່ອຊິເກີດຂຶ້ນເສົາກົມໆແບບນີ້ບໍ່ແມ່ນງ່າຍເດ້ ໂຕນີ້ເພິ່ນກັນປວກຂຶ້ນ ເພິ່ນຕອກກະສັງກະສີ ຫຼືວ່າເຫຼັກແບບນີ້ນະ ກັນປວກຂຶ້ນ ກໍສາມາດພົບເຈີໃນຈຸດນີ້ລະ ນີ້ຈັກເສົານີ້ ເສົາໃຫຍ່ໜຶ່ງ ເພິ່ງນີ້ຫົກເສົາ ເຈັດ ແປດ ທາງນີ້ຫົກ ເຈັດ ແປດ ເກົ້າເສົາ ເສົາໃຫຍ່ນີ້ ເບິ່ງນີ້ ສີ່ ຫ້າ ຫົກເສົາ ສະເພາະເສົາໃຫຍ່ ເສົານ້ອຍທາງກາງອີກສາມ ບາດນີ້ ເພິ່ນບັກແບບນີ້ເດ້ ວິທີການເຮັດ ແຕ່ວ່າມີຕະປູຕອກຢູ່ ແຕ່ວ່າແຕກຕ່າງນັ້ນກໍຄືອັນນີ້ລະນີ້ ຝາທີ່ເພິ່ນອ້ອມນີ້ ເພິ່ນອ້ອມຝາດ້ວຍເປືອກໄມ້ຕົ້ນໃຫຍ່ ອາຍຸການໃຊ້ງານນີ້ ສາລີເຊື່ອວ່າໜ້າຈະຫຼາຍປີເຕີບແລ້ວອັນນີ້ນະ ເພິ່ນໜ້າຈະສ້າງມາຫຼາຍປີເຕີບໂຕນີ້ ໜ້າຈະຢູ່ໃນ 5-6 ປີແລ້ວລະ ຕາມເບິ່ງ ເພິ່ນຍັງໃສ່ເຂົ້າຢູ່ເດ້ ຍັງໃສ່ເຂົ້າຢູ່ ເຂົາວ່າເປັນຊົງແບບເກົ່າໆນະ ແບບນີ້ລະຈະຫາເຫັນໃນເຂດຊົນນະບົດ ຖ້າວ່າຊົງໃໝ່ນີ້ກໍຄືແບບນີ້ນີ້ ທັນສະໄໝແລ້ວ ເພິ່ນພາກັນເຮັດແບບນີ້ ເພິ່ນເອົາເຄື່ອງເລື່ອຍເຄື່ອງຈັກມາປາດມາເຮັດຢ່າງດີ ຈະອອກຊົງນີ້ ຈະອອກຊົງນີ້ລະນີ້ ທັນສະໄໝໂຕນີ້ ເສົາຫຼ່ຽມແປ້ນຢ່າງດີ ເສົາຕັ້ງຢ່າງດີ ປູນເພິ່ນຕັ້ງໄວ້ ຕີນຕັ້ງ. ອັນນີ້ຄືຊົງໃໝ່. ທາງນີ້ເປັນຄອກງົວຄອກຄວາຍໂຕນີ້ ນີ້ບ່ອນເພິ່ນຂັງງົວຂັງຄວາຍ. ມື້ແລງລະຄວາຍເພິ່ນໜ້າຈະເຂົ້າໄປນອນໃນຈຸດນີ້. ຕອນນີ້ນະເພິ່ນເອົາໄປລ້ຽງ. ນີ້ແຫຼະວິຖີຊີວິດຊາວບ້ານຈະພົບເຈີໃນເຂດຊົນນະບົດ ຄ່ອນຂ້າງຫຼາຍຢ່າງທີ່ສາມາດເອີ່ຍເຖິງ ແລະ ບອກເລົ່າໃນຈຸດນີ້ ທີ່ສາລີພົບເຈີໃນເຂົ້າມາໃນໝູ່ບ້ານນີ້. ເອົາ ບັດນີ້ຊົມຈຸດອື່ນໆໄປນຳພີ່ນ້ອງ. ຕອນນີ້ສາລີມາຢູ່ຈຸດນີ້ນະ ໃນຮ້ານຫວຽດເພິ່ນ ເພິ່ນຂາຍເຄື່ອງນະ ອັນນີ້ເດ້ ມີເຄື່ອງຄົບເລີຍ ຫຼາຍໆຢ່າງ. ໜ້າຈະເປັນຈຸດດຽວນັ້ນແຫຼະ ຮ້ານທີ່ເພິ່ນຂາຍເຄື່ອງ. ສາລີໄປເບິ່ງເຄື່ອງໃນຕູ້ເພິ່ນ ສາລີຊື້ກະທິງແດງນະ ນີ້ ຊື້ໂຕນີ້ ກະທິງແດງ. ໂອ້ ຂາຍຫຼາຍຢ່າງເລີຍເຄື່ອງນີ້ ເຄື່ອງຄົບເລີຍເນາະ ຫຼາຍຢ່າງເນາະ. ໂອ້ ເຈົ້າຂອງເພິ່ນນັ່ງຢູ່ໃນ. ໂຕນີ້ເທົ່າໃດເກາະ 10,000 ບໍ່? 12,000 ເນາະ. ໂອເຄ ໂອເຄ 12,000 ສາລີຊື້ແລ້ວເດ້. ໂອ້ ເຄື່ອງຫຼາຍຢ່າງເລີຍພີ່ນ້ອງ ຂອງກິນຂອງຢູ່ ບໍ່ວ່າຈະເປັນອຸປະກອນຕ່າງໆທີ່ສາມາດ ນີ້ ເປົາໂຕນີ້ ກະສອບ ມີເກີບ ມີຫຍັງແດ່ ມີນ້ຳກິນຫຼາຍໆຢ່າງທຸກຄົນນີ້ ມີເຊືອກ ມີຫຍັງນີ້ຫຼາຍໆ ຄົບເລີຍນະ. ກໍຄືເຂົ້າມາໃນຮ້ານນີ້ກໍຖືວ່າໄດ້ເລີຍ. ອຸປະກອນຄວາມສະດວກທີ່ເພິ່ນຂາຍກໍຄືຈຸດດຽວນັ້ນແຫຼະ ທີ່ເພິ່ນຂາຍເຄື່ອງໃນໝູ່ບ້ານນີ້ ກໍຄືຄົນຫວຽດເດ້ ເພິ່ນວາງຂາຍໃນແບບນີ້ເດ້ ຄົນຫວຽດນ້ຳບາດານເດ້. ຮູ້ສຶກວ່າຍັງໃຊ້ງານຢູ່ນ້ຳນີ້ ຊ່ວງຄ່ຳໆ ໜ້າຈະມີຜູ້ສາວເຂົ້າມາອາບໄດ້ນີ້ເດ້. ຖ້າວ່າສາລີມາຊ່ວງແລງໆໜ້ອຍໜຶ່ງ ຈະພົບເຈີໄດ້ຄົນເຂົ້າມາໃຊ້ນ້ຳນີ້. ຂະໜາດທີ່ຝັ່ງນີ້ເປັນໝູ່ບ້ານນະ ຢູ່ໃກ້ໆກັນນະ ນ້ຳມັນຢູ່ນອກໆບ້ານນະ. ນີ້ນ້ອງໆເພິ່ນເຮັດຫຍັງອັນນີ້? ສາລີມາຢູ່ຈຸດນີ້ບັດນີ້ ອອກຈາກຈຸດຮ້ານຫວຽດແລ້ວມາຢູ່ໃນຈຸດນີ້ ບັນຍາກາດນີ້ຖືວ່າ ໂອ້ ເຢັນສະຫງົບເດ້. ເປັນຊ່ວງຄ່ຳນີ້ ຜູ້ຄົນໜ້າຈະເຂົ້າມາໝູ່ບ້ານ ເນື່ອງຈາກວ່າເພິ່ນໄປວຽກຫຼາຍໆຢ່າງນະ. ຊ່ວງນີ້ລະດູເຮັດວຽກ ກໍຄືວຽກທີ່ເພິ່ນເຮັດ ກໍຄືໃນໄຮ່ໃນສວນນັ້ນແຫຼະ ລະດູຮູດເຂົ້າ. ຢ່າງເຊັ່ນມາພໍ້ເພິ່ນອັນນີ້ ເພິ່ນຈັດຕອກໄດ໋ ນີ້ແຫຼະນີ້ ຂັ້ນຕອນຈັດຕອກເພື່ອຊິເກີດຂຶ້ນຈຸດມັດເຂົ້າຕ່າງໆ ຕ້ອງຜ່ານຂັ້ນຕອນຈຸດນີ້ກ່ອນໄດ໋ ນີ້ເດ້. ນີ້ແຫຼະ ເພິ່ນຈະເອົາໄມ້ພວກນີ້ມາແຕ່ປ່າ ແລ້ວເພິ່ນມາຕັດມາເຫຼົາ ໄມ້ໄຜ່ໄມ້ອັນນັ້ນນີ້ ຖືວ່າໃຊ້ງານໄດ້ນີ້ ລຳໃຫຍ່ຢູ່ນີ້. ພີ່ນ້ອງສາມາດພົບເຈີໃນເຂດນີ້ລະນີ້ ແລ້ວເພິ່ນກໍເອົາໄປຕາກແຫ້ງຕໍ່. ເຂົ້ານີ້ສຸກຫຼາຍແລ້ວເນາະ. ໂອ້ ໃກ້ບໍ່ ໜ້າໄປທາງໃດ? ຮອດບໍ່? ທາງພຸ້ນບໍ່? ທາງບ້ານນ້ອຍ ທາງພູພຸ້ນແຫຼະເນາະ. ໂອ້ ເອົາ ເພິ່ນບໍ່ໄດ້ໃສ່ເສື້ອ. ເອົາ ບັດນີ້ເກັບພາບຈຸດອື່ນໆນຳພີ່ນ້ອງ. ນີ້ຄືບັນຍາກາດທີ່ສາລີພົບເຈີເພິ່ນເຮັດວຽກໃນແບບນີ້ ກໍຄືຈັດຕອກ. ເກັບພາບຈຸດອື່ນໄປນຳ. ເຂົ້າມາໃນໝູ່ບ້ານ ຈຸດໜຶ່ງນະ ສາລີເຄີຍຖ່າຍງານແຕ່ງນະ ຢູ່ຈຸດນີ້ເດ້ພີ່ນ້ອງ ມຸມນີ້ແຫຼະນະ. ເປັນຊ່ວງເດືອນ 5 ນະ ເຮືອນຫຼັງນີ້ລະ ທີ່ເຄີຍຖ່າຍຄລິບໜຶ່ງຢູ່ສຳລັບງານແຕ່ງໃນໝູ່ບ້ານແຫ່ງນີ້ນະ. ເນື່ອງຈາກວ່າເປັນບ້ານທີ່ມີຜູ້ສາວຫຼາຍຢູ່ ເພາະວ່າເປັນບ້ານໃຫຍ່ເດ້ທຸກຄົນ. ສາລີເຄີຍຖ່າຍທຳແລ້ວກ່ຽວກັບງານແຕ່ງນະ ໃນຄລິບໜຶ່ງ. ບັນຍາກາດນີ້ຖືວ່າສວຍງາມເດ້.